ນການປູກຖົ່ວງອກຂອງພີ່ນ້ອງທາງບ້ານເນາະ ອັນດັບທຳອິດໃຫ້ພີ່ນ້ອງໄປສຶກສາເບິ່ງຕະຫຼາດຊະກ່ອນ ວ່າຕະຫຼາດແຖວເຮົາຢູ່ນະ ເຮົາມີຄວາມຕ້ອງການຫຼາຍປານໃດ. ອັນທີສອງ ໃຫ້ພີ່ນ້ອງມາຊັ່ງເບິ່ງໃຈເຈົ້າຂອງວ່າ ໃນສິ່ງທີ່ພີ່ນ້ອງຈະເຮັດນັ້ນ ມັນໂອເຄບໍ່ ມັນຕົງກັບຄວາມຕ້ອງການເຮົາບໍ່. ແລະ ໂຕທີສາມ ພີ່ນ້ອງ ອັນນີ້ຂາດບໍ່ໄດ້ເລີຍ ພໍເຮົາຮູ້ຕະຫຼາດແລ້ວເນາະ ຮູ້ສະພາບຈິດໃຈເຈົ້າຂອງ ການປະເມີນແລ້ວ ພີ່ນ້ອງ ເຮົາຕ້ອງມີນີ້ເລີຍ ອຸປະກອນປູກຖົ່ວງອກແບບລະບົບນ້ຳວົນອັດຕະໂນມັດ ພີ່ນ້ອງເນາະ. ການປູກຖົ່ວງອກດ້ວຍລະບົບນ້ຳວົນນີ້ຫາ ຊ່ວຍໃຫ້ພີ່ນ້ອງເນາະ ປະຢັດນ້ຳ ປະຢັດເວລາ ແລ້ວກໍປະຢັດຕົ້ນທຶນ ເພາະໃນໂຕລະບົບຂອງເຮົານີ້ຫາ ຮອດເວລາເຂົາກໍຈະເຮັດວຽກໃຫ້ອັດຕະໂນມັດເລີຍພີ່ນ້ອງ. ໜ້າທີ່ພີ່ນ້ອງທາງບ້ານນະ ພຽງແຕ່ປ່ຽນນ້ຳມື້ລະໜຶ່ງເທື່ອ ຫຼື ສອງເທື່ອເທົ່ານັ້ນເອງພີ່ນ້ອງ. ສະໜູນຟາມຂອງເຮົາໄດ້ໂອກາດດີ ຈະໄດ້ຈັດສົ່ງອຸປະກອນຊຸດນີ້ໄປທີ່ອັດຕະປືພີ່ນ້ອງ ເພື່ອຈັດການເວລາໃຫ້ພີ່ນ້ອງນັ້ນເອງເນາະ. ໃນໂຕອຸປະກອນຂອງເຮົານີ້ຫາ ກ່ອນການສົ່ງມອບທຸກໆເທື່ອ ເຮົາກໍຈະມາຣີວິວໃຫ້ພີ່ນ້ອງເບິ່ງວ່າ ໄອ້ເນາະ ທາມເມີຂອງເຮົານີ້ເຮັດວຽກປົກກະຕິບໍ່ ແລະ ໂຕອຸປະກອນເຮົາເປັນຈັ່ງໃດ. ມາເບິ່ງກັນເລີຍພີ່ນ້ອງ. ໃນໂຕອຸປະກອນເນາະ ກໍຈະມີແບບນີ້ເລີຍພີ່ນ້ອງເນາະ ແລະ ໂຕທີ່ສຳຄັນເນາະ ກໍຄືໂຕນີ້ຈະເປັນບ່ອນປິດເປີດນ້ຳເດີພີ່ນ້ອງເດີ. ອັນນີ້ຄືທາງເຮົາຈະຖອດໄປໃຫ້ເນາະ ຖອດໄປແບບນີ້ ໄປກໍພຽງແຕ່ພີ່ນ້ອງສົບເຂົ້າແບບນີ້ເລີຍເດີພີ່ນ້ອງເດີ. ນີ້ ຢູ່ຕຳແໜ່ງນີ້ເນາະ. ໂຕຕໍ່ມາກໍຈະເປັນຮາວຮອງຖັງ ວ່າເຮົາກໍຈະແຍກໄວ້ໃຫ້ພີ່ນ້ອງ ແລ້ວກໍຈະມີຖັງເນາະ ສຳລັບປູກຖົ່ວງອກ ເຮົາຈະໃຫ້ປູກຢູ່ທີ່ 2 ໂລເຄິ່ງເດີພີ່ນ້ອງ ປູກໄດ້ແຕ່ 2 ໂລເຄິ່ງເນາະ ປູກຫຼາຍກວ່ານີ້ມັນຈະແອອັດຈົນເກີນໄປພີ່ນ້ອງ. ແລະ ດ້ານໃນກໍຈະມີຕາໜ່າງຮອງເດີພີ່ນ້ອງເດີ. ໂຕສີຂຽວນີ້ເປັນຮອງກົ້ນຖັງ ເພື່ອບໍ່ໃຫ້ໃນຖົ່ວງອກເນາະ ເວລາເຮົາໝ່າແລ້ວເຂົາກໍຈະໄຂ່ເນາະ ໄປອັດຮູຂອງຖັງນັ້ນເອງ. ເຮົາກໍຈະໃຊ້ໂຕນີ້ເປັນໂຕຍຶດໄວ້ພີ່ນ້ອງ. ໂຕທີສອງເນາະ ຫຼັງຈາກທີ່ເຮົາຖອກໃນຖົ່ວລົງໄປແລ້ວ ເຮົາກໍຈະເອົາໂຕນີ້ເນາະ ປົກໃນຖົ່ວມ້ຽນ ເພື່ອໃຫ້ເບຣກນ້ຳ ແລ້ວກະເຮັດໃຫ້ນ້ຳເນາະ ກະຈາຍໂຕໄດ້ດີໄປເຖິງໃນຖົ່ວນັ້ນເອງພີ່ນ້ອງ. ແລະ ໂຕຕໍ່ມາສຳລັບເບຣກບໍ່ໃຫ້ນ້ຳມັນຟົ້ງນັ້ນເອງພີ່ນ້ອງ ແບບນີ້ເລີຍເດີ. ໃນໂຕອຸປະກອນເນາະ ກໍຈະມີໂຕນີ້ເລີຍ ຂາດບໍ່ໄດ້ພີ່ນ້ອງ. ສ່ວນໃນໂຕໄດນ້ຳເນາະ ເຮົາກໍຈະແຍກໄປແບບນີ້ໃຫ້ເດີພີ່ນ້ອງເດີ. ໄປກໍມີແຕ່ປະກອບເຂົ້າຫາກັນເທົ່ານັ້ນເອງພີ່ນ້ອງ. ນີ້ ເຂົ້າໄປແບບນີ້ເນາະ ແລະ ໄປວາງໃນອຸປະກອນຂອງເຮົານັ້ນເອງເນາະ. ນີ້ ສ່ວນນ້ຳເນາະ ເຮົາກໍຈະໃສ່ໃຫ້ມັນຖ້ວມງວງໄດເດີພີ່ນ້ອງເດີ ງວງໄດໂຕນີ້ເດີ. ຫຼັງຈາກເຮົາປະກອບໄດເນາະ ຄົບແບບນີ້ແລ້ວພີ່ນ້ອງ ເຮົາກໍເອົາ ນີ້ ອັນນີ້ຄືປັກໄດເດີພີ່ນ້ອງ. ນີ້ຈະເປັນທາມເມີເດີ ທາມເມີໂຕນີ້ເຮົາຕັ້ງເວລາໄປໃຫ້ພີ່ນ້ອງເປັນທີ່ຮຽບຮ້ອຍແລ້ວເນາະ. ໜ້າທີ່ພີ່ນ້ອງກໍຄືໃຫ້ອາຫານຖົ່ວງອກຕອນແລງ ເຂົາຈະບໍ່ໃຫ້ນ້ຳພີ່ນ້ອງ. ນີ້ ໄດ້ປັກໄດມາແລ້ວ ເຮົາກໍສຽບໃສ່ກັບປັກທາມເມີເລີຍແບບນີ້ເດີ. ນີ້ ແລະ ໂຕຕໍ່ມາເຮົາກໍຈະມາສຽບໃສ່ກັບປັກໄຟບ້ານ ນີ້ ແບບນີ້ເລີຍເດີພີ່ນ້ອງເດີ. ເຮົາກໍຈະມາກົດເບິ່ງເນາະ ຕອນນີ້ມັນຈະຢູ່ໃນຕຳແໜ່ງອັດຕະໂນມັດເດີພີ່ນ້ອງ ຮອດເວລາເຂົາກໍຈະຫົດນ້ຳເອງ. ແຕ່ວ່າແມ່ໃຫຍ່ເບດຈະເອົາມາທົດລອງມື້ນີ້ ຈະຢູ່ໃນຕຳແໜ່ງອອນເດີພີ່ນ້ອງເດີ. ນີ້ ເຮັດວຽກປົກກະຕິເດີພີ່ນ້ອງ. ໄດກໍມີຄວາມແຮງດີ ສ່ວນໃນໂຕຖັງກໍມີການລະບາຍນ້ຳດີເດີພີ່ນ້ອງເດີ ເຮັດໃຫ້ໃນຖັງນີ້ບໍ່ມີຄວາມຮ້ອນແນ່ນອນພີ່ນ້ອງ. ພີ່ນ້ອງທາງອັດຕະປືເພິ່ນເນາະ ເພິ່ນກໍຈະສັ່ງເປັນຊຸດເລີ່ມຕົ້ນ ກໍຈະມີໃນຖົ່ວ ແປ້ງກັນເຊື້ອລາ ອາຫານເສີມ ຂວດດຽວຈົບເດີພີ່ນ້ອງເດີ. ແລະ ທີ່ສຳຄັນພີ່ນ້ອງຈະໄດ້ຮັບຄຳແນະນຳຕະຫຼອດອາຍຸການປູກຖົ່ວງອກຂອງພີ່ນ້ອງທາງບ້ານເລີຍ ແບບຟຣີໆໄປເລີຍເດີພີ່ນ້ອງເດີ. ຕິດຂັດບ່ອນໃດກ່ຽວກັບການປູກຖົ່ວງອກ ທາງຟາມເຮົາແມ່ນໃຫ້ຄຳແນະນຳວ່າຊັ້ນຊະ. ຫວັງວ່າອຸປະກອນຊຸດນີ້ຈະສ້າງປະໂຫຍດໃຫ້ພີ່ນ້ອງເນາະ ບໍ່ຫຼາຍກໍໜ້ອຍ. ຫາກພີ່ນ້ອງທາງບ້ານມີຄວາມສົນໃຈ ຫຼື ມີພີ່ມີນ້ອງເນາະ ຢາກປູກຖົ່ວງອກ ຢາກມີອາຊີບໃຫ້ກັບຄອບຄົວ ສຳລັບພີ່ນ້ອງທາງບ້ານເນາະ ມີພີ່ມີນ້ອງທີ່ຕ້ອງການຢາກປູກຖົ່ວງອກ ສ້າງເປັນອາຊີບໃຫ້ກັບຄອບຄົວ ສ້າງລາຍຮັບໃຫ້ກັບຄອບຄົວພາຍໃນ 5 ມື້ວ່າຊັ້ນຊະ ບໍ່ມີຄວາມຮູ້ ບໍ່ມີປະສົບການ ບໍ່ເຄີຍຮູ້ກ່ຽວກັບການປູກຖົ່ວງອກ ກໍສາມາດປຶກສາລະສານງຟາມໄດ້ເດີພີ່ນ້ອງ. ທາງຟາມຂອງເຮົາເນາະ ຮັບອອກແບບລະບົບນ້ຳ ແລະກໍຮັບຕິດຕັ້ງວ່າຊັ້ນຊະ ກ່ຽວກັບລະບົບນ້ຳ ກ່ຽວກັບຖົ່ວງອກພີ່ນ້ອງ. ຫາກຂາດຈຸດໃດກໍສາມາດປຶກສາກັນໄດ້. ເອົາໄວ້ນຳພີ່ນ້ອງ ສຳລັບຄລິບນີ້ແມ່ເບດກໍຈະຂໍຕົວໄປແພັກອຸປະກອນຊຸດນີ້ ຝາກໄປທີ່ອັດຕະປືດ້ວຍມີໄຊຂົນສົ່ງເດີ. ດ້ານໃນຖັງຈະມີໃນຖົ່ວເດີ. ໄດນຳ ພາເມີ ອັນນີ້ກອກປິດເປີດນ້ຳເດີ ໄວ້ໃສ່ຕົວລະບາຍ ແລ້ວກະຮາວຮອງຖັງ ທໍ່ສົ່ງນ້ຳ ຕາໜ່າງສາມແຜ່ນເດີ. ອັນນີ້ຈະມີແປ້ງ ມີອາຫານເສີມ ມີບ່ວງ ມີສະແລງ ແລ້ວກະມີຄູ່ມືການນຳໃຊ້ໃຫ້. ຄັນບໍ່ເຂົ້າໃຈ ເຮົາໄດ້ສິນຄ້າ ເຮົາຈັ່ງຄ່ອຍລົມກັນຕື່ມ. ຈາກນັ້ນເຮົາກໍຈະເບກບໍ່ໃຫ້ມັນເຄື່ອນໂຕເດີ ໃສ່ນີ້ໃຫ້. ຈາກນັ້ນເຮົາກໍຈະປິດຝາໄປໃຫ້ແບບນີ້ ປິດໄປແບບນີ້ເດີ. ນີ້ ປະມານນີ້ເດີ.